ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳວິທີເພີ່ມແປ້ນພິມລົງໃນ Windows 10 ເນາະ. ໃນທີ່ນີ້ຂ້ອຍຈະມາແນະນຳການເພີ່ມ ກໍຄືເພີ່ມພາສາຈີນເຂົ້າໄປເນາະ, ກໍຄືແປ້ນພິມພາສາຈີນເນາະ, ເໝາະສຳລັບຜູ້ທີ່ກຳລັງສຶກສາ ຫຼືວ່າຮຽນກ່ຽວກັບພາສາຈີນເນາະ, ແລ້ວກໍຕ້ອງການທີ່ຈະຝຶກພິມໃນຄອມພິວເຕີເນາະ. ແລ້ວກໍຍັງບໍ່ມີພາສາຈີນໃນຄອມພິວເຕີ ສາມາດໃຊ້ວິທີນີ້ເນາະ, ຄືຕ້ອງມາແອັດພາສາຈີນເຂົ້າໃນຄອມພິວເຕີ ແລ້ວກໍຝຶກພິມໄດ້ເລີຍເນາະ. ໂອເຄ ສຳລັບວິທີການເປັນແນວໃດນັ້ນ ເຮົາຈະໄປເບິ່ງນຳກັນເນາະ. ໂອເຄ ດຽວຈະຕົວຢ່າງໃຫ້ເບິ່ງເນາະ, ເປັນໄຟລ໌ PDF. ໂອເຄ ກໍຄືເວລາເຮົາໄປພິມຢູ່ໃນ Word ຫຼືວ່າ Excel PowerPoint ຫຍັງກໍແລ້ວແຕ່ເນາະ, ໃຫ້ມັນມີພາສາຈີນຂຶ້ນມາເນາະ. ເພາະຕອນນີ້ເຮົາຍັງບໍ່ມີພາສາເທື່ອ, ເຮົາຈະມີອັງກິດ, ໄທ ແລ້ວກໍລາວ. ໂອເຄ ແລ້ວເຮົາຈະມາແນະນຳການເພີ່ມເລີຍເນາະ, ກໍຄືໜຶ່ງ ແມ່ນເຂົ້າໄປທີ່ຕົວນີ້ເລີຍເນາະ, ຕົວທີ່ພາສານີ້ ສັງເກດມີແຕ່ສາມພາສາ. ເຮົາຈະເພີ່ມອີກກໍເຂົ້າໄປຕົວຕັ້ງຄ່າຕົວນີ້ເນາະ, ຕົວກາຕັ້ງຄ່າຂອງ Language ນີ້ເລີຍ ເຂົ້າໄປ. ໂອເຄ ຫຼັງຈາກນັ້ນມັນຈະມາໜ້າຕ່າງນີ້, ເຮົາຈະເຫັນວ່າມັນມີສາມພາສາ ຄືອັງກິດ, ໄທ, ລາວ. ແລະ ສັງເກດເບິ່ງປຸ່ມໝາຍບວກນີ້ເນາະ, ກໍຄືແອັດພາສາ. ເຮົາກົດແອັດເຂົ້າໄປ. ຫຼັງຈາກນັ້ນມັນຈະເຂົ້າມາໃຫ້ເລືອກວ່າເຮົາຈະເພີ່ມພາສາຫຍັງເຂົ້າມາໃນຄີບອດ ໃນແປ້ນພິມຂອງເຮົານີ້ເນາະ. ໃນທີ່ນີ້ເຮົາຈະສັງເກດເຫັນພາສາຈີນນີ້ມີສອງອັນເນາະ. ໂອເຄ ຈະແນະນຳໃຫ້ໃສ່ຕົວທີໜຶ່ງເນາະ. ຄວາມໝາຍຂອງຕົວທີໜຶ່ງກໍຄືພາສາຈີນຕົວຫຍໍ້ ຫຼືວ່າພາສາຈີນໃນປັດຈຸບັນປະມານນີ້ເນາະ, ແລ້ວຕົວນີ້ກໍຄືຕົວພາສາຈີນດັ້ງເດີມ ພາສາຈີນຕົວເກົ່າປະມານນັ້ນລະ. ໂອເຄ ຂ້ອຍຢາກໃຫ້ໃສ່ເປັນຕົວນີ້ເນາະ, ຄລິກເຂົ້າໄປ. ໃນທີ່ນີ້ມັນຈະມາໃຫ້ເລືອກອີກເນາະ, ໃນຕົວພາສາໃນປັດຈຸບັນນີ້ ມັນຈະມີຂອງສິງກະໂປນຳເນາະ, ແລ້ວກໍມີຂອງຈີນນີ້. ຕົວນີ້ຄືພາສາຈີນທີ່ໃຊ້ໃນສິງກະໂປ, ແຕ່ເຮົາຈະໃຊ້ພາສາຈີນທີ່ໃຊ້ໃນປະເທດຈີນຕົວນີ້ເນາະ. ສັງເກດເບິ່ງທາງຫຼັງ China ກັບສິງກະໂປເນາະ. ໂອເຄ ເຮົາຈະເລືອກໃສ່ຕົວຂອງ China ນີ້ ຄລິກເຂົ້າໄປ. ໂອເຄ ສັງເກດເບິ່ງວ່າພາສາເຮົາເພີ່ມເຂົ້າມາແລ້ວ ເປັນສີ່ພາສາກັບພາສາຈີນຕົວນີ້ເນາະ. ໂອເຄ ມາຄລິກເບິ່ງນີ້. ໂອເຄ ທາງໜ້າມັນຈະສັນຍະລັກດ້ວຍຕົວ M ນີ້ເນາະ. ໂອເຄ ມີສີ່ພາສາແລ້ວ. ປິດອອກກໍໄດ້. ໂອເຄ ແລ້ວເຮົາຈະລອງມາສາທິດເບິ່ງເນາະ, ຕົວຢ່າງ. ພາສາຈີນ. ໂອເຄ ສົມມຸດເຮົາຈະພິມຄຳວ່າ ນີຮາວ ຈັ່ງຊີ້ເນາະ. ດຽວຂໍເພີ່ມຟອນກ່ອນ. ໂອເຄເນາະ, ຕົວຢ່າງເຮົາພິມຄຳວ່າ ນີຮາວ. ໂອ້ຍ ຕົວນີ້ເປັນພາສາອັງກິດ, ຕ້ອງໄດ້ປ່ຽນເປັນພາສາຈີນກ່ອນ. ພາສາຈີນ ນີຮາວ. ໂອເຄ ສັງເກດວ່າເຮົາພິມຄຳວ່າ ນີຮາວ ແລ້ວມັນຈະໂຊມາໃຫ້ເຮົາເລີຍເນາະ. ເຮົາສາມາດຄລິກເຂົ້າໄປເລີຍ ຫຼືວ່າກົດແທັບເຄິ່ງກາງຢູ່ໃນຄີບອດນີ້ກໍໄດ້ເນາະ, ຕົວແທັບບາຕົວນີ້. ໂອເຄ ເຊັ່ນວ່າ ນີຮາວ ຕົວນີ້ເນາະ, ມັນຈະຂຶ້ນມາເປັນພາສາຈີນ. ສົມມຸດວ່າ ມາມາ ຈັ່ງຊີ້ເນາະ, ກົດແທັບ ປາປາ. ເກີເກີ ເກີເກີ. ໂອເຄ ກໍຈະປະມານນີ້ເນາະ. ໂອເຄ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆເນາະ.